ເປັນສາວຫຸ່ນດີ ຫຸ່ນພຽວ ແລະ ໂດດເດັ່ນໄດ້. ໃນພາບນີ້ນະ ຖືວ່າໜ້າບານໃຫຍ່ສ່ຳກັນກັບໝວກທີ່ລາວໃສ່ເລີຍ. ເບິ່ງດູ ໜ້າຈັກມີສິວ ຈັກໜ້າບວມ ຈາກນ້ຳໜັກ 72 ກິໂລຕາມພາບທີ່ທ່ານ ແຊວະ ຈາກ 72 ເຫຼືອ 59 ກິໂລ. ໂອ້ 3 ເດືອນຊີວິດຂອງລາວປ່ຽນໄປ ຈາກນ້ຳໜັກ 72 ເປັນ 59 ແລະ ນີ້ກໍຄືຫຸ່ນຂອງລາວໃນປັດຈຸບັນນັ້ນເອງເນາະ. ໃຫ້ທຸກຄົນໄດ້ເບິ່ງເຖິງຄວາມແຕກຕ່າງ 72 ເຫຼືອ 59 ດ້ວຍຜະລິດຕະພັນດີໄລນີ້. ເອົ້າ ເອົາດີໆ ຄິດປ່ຽນ. ຄົນນີ້ຊື່ວ່ານ້ອງຕິກ ເປັນຈັ່ງໃດຕອນຕຸ້ຍກັບຕອນຈ່ອຍ ແລະ ກະຫາກໍເປັນເຈົ້າສາວໝາດໆ. ສະແດງຄວາມຍິນດີນຳເດີກັນກັບນ້ອງຕິກ. ວ້າວ ຫຸ່ນດີຂະໜາດເລີຍຕິກ. ແລະ ນີ້ກໍເປັນອີກຄົນທີ່ເປັນແມ່ທີ່ມີລູກແລ້ວ ແຕ່ກັບມາມີຫຸ່ນທີ່ຟິດ ແລະ ກໍເຟີມຂຶ້ນ. ແລະ ນີ້ກໍຄືຖືວ່າເປັນຄວາມພູມໃຈກັນຂະໜາດເລີຍເນາະ ກັນກັບເປັນລູກ. ເບາະລົດຂອງລາວກໍກວ້າງໄດ໋ ແຕ່ວ່າຫຸ່ນລາວໃຫຍ່ເທົ່າກັນກັບເບາະລົດເລີຍ. ລາວພະຍາຍາມທີ່ຈະເຮັດຕົວເອງໃຫ້ນ້ອຍທີ່ສຸດ ແຕ່ຕອນນີ້ຫວາ ລາວປ່ຽນໄປແລ້ວ ບໍ່ຕ້ອງພະຍາຍາມຫຼາຍ. ອັນນີ້ຍັງແມ່ນຮູບເກົ່າຢູ່ເດີ ແຕ່ມາເບິ່ງຮູບໃໝ່ລ່າສຸດຂອງລາວ. ຈ່ອຍລົງບໍ່? ຈ່ອຍລົງບໍ່? ຫຸ່ນດີຂຶ້ນ ງາມຂຶ້ນ. ສັງເກດແຕ່ລຳແຂນ ແລະ ໃບໜ້າຂອງລາວທີ່ປ່ຽນໄປ ລົງເຖິງ 10 ກິໂລເລີຍກໍເວົ້າໄດ້. ແລະ ນີ້ກໍຄືສາວງາມ ນ້ຳໜັກຈາກ 64 ເຫຼືອ 56 ກິໂລ ຖືວ່າປ່ຽນຄົນເລີຍເນາະ. ນ້ຳໜັກຂອງເລດີ້ໃນຕອນນັ້ນ ແລະ ນ້ຳໜັກຂອງເລດີ້ໃນຕອນນີ້. ຖ້າເຈົ້າຄິດປ່ຽນ ທຸກຢ່າງກໍປ່ຽນ. ທີ່ນອນຢູ່ຫັ້ນລູກຊາຍເລດີ້ເອງ. ບໍ່ວ່າຈະເປັນແມ່ລູກໜຶ່ງ ລູກສອງ ຫຼືວ່າລູກສາມ ຖ້າວ່າເຮົາມີຄວາມຕັ້ງໃຈ ແລະ ກໍມີຕົວຊ່ວຍທີ່ດີ ມັນຈະຊ່ວຍເຈົ້າໄດ້ແນ່ນອນ ຄືກັນກັບເລດີ້ ແລະ ອີກຫຼາຍໆຄົນ. ຢ່າລືມ ຄິດປ່ຽນ ທຸກຢ່າງກໍປ່ຽນ. ອາຫານເສີມຫຼຸດນ້ຳໜັກດີໄລ ຍິນດີທີ່ຈະເປັນຕົວຊ່ວຍໃຫ້ທ່ານສະເໝີ. ປຶກສາເຮົາໄດ້. ໄປກ່ອນເດີ ຄິດປ່ຽນ ຊີວິດກໍປ່ຽນ.